ຜ້າຫຍັງມື້ອື່ນ. ຢ່າລືມມາເບິ່ງມາຊົມນຳກັນເດີ ມື້ອື່ນມີການສະແດງສິລະປະຢ່າງຫຼາກຫຼາຍຢ່າງ. ອັນນີ້ແມ່ນນ້ອງໆຂອງເຮົາເນາະ ນ້ອງນັກຮຽນບ້ານບຶງໄຊຂອງພວກເຮົານີ້ແຫຼະ ເພິ່ນໄດ້ກະກຽມບົດພອດສຳລັບມື້ອື່ນເນາະ. ສຳລັບຜູ້ໃດທີ່ວ່າຢາກເບິ່ງຢາກຊົມໃນການສະແດງສົດໆມື້ອື່ນ ແມ່ນມາຮ່ວມໄດ້ເດີ ທີ່ງານເປີດບ້ານຄ້າຍຄືຕົວເມືອງນ້ອຍ ໃນຊົນນະບົດຂອງບ້ານບຶງໄຊຂອງພວກເຮົາເນາະ. ແຕ່ວ່າບ້ານບຶງໄຊຂອງເຮົາປັດຈຸບັນນີ້ຄືເປັນຕົວເມືອງແລ້ວເດີເນາະ. ຜູ້ສາວບ້ານບຶງໄຊຂອງພວກເຮົາແມ່ນເປັນຜູ້ສາວໃນເມືອງແລ້ວເດີບາດນີ້ເນາະ ບໍ່ແມ່ນຜູ້ສາວບ້ານນອກແລ້ວເດີ. ແລ້ວກໍຝາກກົດໄລກົດແຊແດ່ເດີ ດັນຊ່ອງອັນນັ້ນ ຢູທູບອາຈານຂຶ້ນໄວໆເນາະ. ງາມຫຼາຍເນາະ ຫຼານນ້ອຍເຮົາຟ້ອນ. ອັນນີ້ແມ່ນການກະກຽມບົດຟ້ອນສິລະປະທີ່ຈະສະແດງໃນມື້ອື່ນເນາະ ເປັນມື້ເປີດບ້ານຄ້າຍຄືຕົວເມືອງໃນຊົນນະບົດຂອງຊາວບ້ານບຶງໄຊຂອງພວກເຮົາ. ກໍມີຫຼາກຫຼາຍລາຍການເນາະມື້ອື່ນ ຢ່າລືມມາຮ່ວມມາຊົມໄດ້ເດີ. ກໍງົດງາມເນາະ ງົດງາມສົມຄວນຢູ່. ແຕ່ມື້ອື່ນພຸ້ນແຫຼະເປັນມື້ສະແດງຕົວຈິງເນາະ ມື້ນີ້ຍັງເປັນພຽງການຊ້ອມຊື່ໆເດີເນາະ ສຳລັບການກະກຽມ. ຍ່ານັ້ນ ໄດ້ຮັບຫຼືບໍ່ບັດ? ໄດ້ຮັບແລ້ວ ໄດ້ຮັບ. ຈົບລົງໄປງາມຫຼາຍເນາະ. ງາມຫຼາຍ ງາມຫຼາຍ ຕົບມືຊົມເຊີຍຕົວເອງແດ່. ກະມີອັນນັ້ນ FC ເນາະ ຫຼືວ່າອັນນັ້ນ ຜູ້ທີ່ມາທ່ຽວຊົມໃນການກະກຽມງານເນາະ. ຂະໜາດໃນການກະກຽມກໍຍັງຄຶກຄື້ນສ່ຳນີ້ເນາະ. ຄິດວ່າມື້ອື່ນນີ້ຊິສ່ຳໃດເນາະ ກໍຢ່າລືມມາຕິດຕາມຊົມເບິ່ງນຳກັນເດີ ໃນການປະກາດບ້ານຄ້າຍຄົວຕົວເມືອງນ້ອຍເນາະ ໃນຊົນນະບົດຂອງບ້ານບຶງໄຊຂອງພວກເຮົາ. ກໍຖືວ່າຄົນກຳລັງຫຼັ່ງໄຫຼລົງມາເນາະ. ອັນນີ້ກໍກຳລັງຫຼັ່ງໄຫຼລົງມາ. ໂອ້ ຖືວ່າອາຈານໂຮງຮຽນສົງໄດ້ມາມັດໃຫ້ເນາະ ອາຈານເລງເພິ່ນ ໃນການກະກຽມເອຢອງ. ປັດຈຸບັນນີ້ກຳລັງມັດໂບເນາະ ຖືວ່າມື້ອື່ນກໍຄືຊິມີຄວາມພ້ອມເນາະ. ງາມຫຼາຍ ງາມຫຼາຍ ບ້ານບຶງໄຊເຮົາ ກໍມີຫຼາຍພາກສ່ວນເນາະ ທີ່ເພິ່ນຊ່ວຍກັນ ຫຼາຍຜູ້ຫຼາຍຄົນ. ຖ້າຜູ້ໃດຢາກມາເບິ່ງມາຊົມໃນງານມື້ອື່ນກໍມາໄດ້ເດີ ທີ່ຕະຫຼາດບ້ານບຶງໄຊເນາະ ສະຖານທີ່ການສະແດງສິລະປະຫຼາກຫຼາຍຢ່າງ. ນ້ອງນ້ອຍນັກຮຽນເນາະ ທີ່ຈະຟ້ອນສິລະປະຄືກັນນີ້ກໍ ແລະ ສິລະປະຂອງນ້ອງນ້ອຍເຮົາຍັງບໍ່ທັນໄດ້ສະແດງເນາະ, ດຽວຈັກໜ່ອຍກໍຈະມີການສະແດງ. ນ້ອງໆເຮົາໜ້າຮັກຫຼາຍເນາະ, ນ້ອງໆໜ້າຮັກຫຼາຍໃນການທີ່ຈະຟ້ອນເນາະ. ຕອນນີ້ກຳລັງກຽມຕົວ ຄືວ່າມີຫຼາກຫຼາຍລາຍການເນາະ, ຫຼາກຫຼາຍສີສັນ. ມື້ອື່ນເປັນມື້ສະແດງຈິງ. ພາບບັນຍາກາດໃນງານ. ເກັບໄປທີລະຢ່າງເນາະ. ສະຖານທີ່ກໍຖືວ່າເລີ່ມຊິພ້ອມແລ້ວເດີເນາະ. ຊິຮັບຮອງໄດ້ຫຼາຍເຕີບຢູ່ດອກເນາະ ຜູ້ຄົນທີ່ມາຮັບຊົມ. ຖືວ່າບ້ານເມືອງໄຊຂອງເຮົາກໍມີຮ້ານຄ້າຮ້ານຂາຍຫຼາຍໆຢ່າງເນາະ. ກະສະຖານທີ່ຂອງພວກເຮົາກໍແມ່ນງາມຫຼາຍເນາະ, ເປັນຕົວເມືອງແລ້ວເດີບ້ານນີ້ເນາະ, ຕົວເມືອງນ້ອຍໃນຊົນນະບົດແລ້ວ ສຳລັບບ້ານເມືອງໄຊຂອງເຮົາ ງົດງາມຫຼາຍເນາະ. ສະຖານທີ່ຈັດງານກໍເປັນຫ້ອງການບ້ານເນາະ ຫຼືວ່າຕະຫຼາດນັດທີ່ວ່າແຕ່ລະພາກສ່ວນເພິ່ນມາຂາຍໃນແຕ່ລະວັນອາທິດ. ງົດງາມຫຼາຍເນາະ ບ້ານເມືອງໄຊຂອງພວກເຮົາ ເປັນບ້ານໜຶ່ງທີ່ມີຄວາມພັດທະນາ. ປັດຈຸບັນນີ້ຖືວ່າມີການພັດທະນາໄປໄກຫຼາຍເນາະ ເມືອງໄຊເຮົາ ບໍ່ວ່າຈະເປັນທາງວັດວາອາຮາມກໍດີເນາະ, ທາງບ້ານທາງເມືອງເຮົາກໍດີເນາະ. ຢ່າລືມມາທ່ຽວມາຊົມໄດ້ເດີ ບ້ານເມືອງໄຊຂອງເຮົາເດີ. ໃຜຜ່ານກາຍມາທາງນີ້ເນາະ. ວ່າຈະເປັນຮ້ານຄ້າຮ້ານຂາຍຕ່າງໆ ກະຖືວ່າເມືອງໄຊເຮົາມີຄົບສູດເລີຍ. ງາມ ງົດງາມຫຼາຍ ບ້ານເມືອງໄຊເຮົາ ຈະເປັນຕົວເມືອງແລ້ວບາດນີ້ເນາະ. ໃນງານກໍຈະມີການປັກທຸງເນາະ ສາດຕາມສາຍທາງ ແລະ ແຕ່ລະ ສຳລັບບ້ານເມືອງໄຊຂອງພວກເຮົາກໍເປັນບ້ານກຸ່ມ 8 ເນາະ, ຢູ່ໃນກຸ່ມ 8 ເມືອງສາລະວັນ ເປັນບ້ານສາທາລະນະສຸກ ເປັນແບບຢ່າງເນາະ ແລ້ວກໍເປັນບ້ານຍຸຕິທຳ ບໍ່ຖ່າຍສະຊາຍເນາະ. ອັນນີ້ກໍຖືວ່າບ້ານຂອງພວກເຮົາມີຄວາມສະອາດສະອ້ານ ສົມກັບເປັນຕົວເມືອງເນາະ. ກັບເຂົ້າມາໃນບັນຍາກາດຂອງງານເນາະ ກໍຖືວ່າການກະກຽມເປັນເຕັນເປັນຕັງຫຍັງກໍພ້ອມແລ້ວເນາະ. ມີແຕ່ມື້ອື່ນຜູ້ໃດຢາກມາເບິ່ງມາຊົມ ມາຮ່ວມໃນງານບຸນ ບໍ່ແມ່ນໃນງານບຸນເນາະ ໃນງານເປີດບ້ານນ້ອຍ ບ້ານຄ້າຍຄົນຕົວເມືອງນ້ອຍໃນຊົນນະບົດເນາະ ທີ່ເມືອງໄຊເຮົາກໍມາໄດ້ເດີ. ແມ່ນຫຼານນ້ອຍຂອງເຮົາຊິໄດ້ສະແດງສິລະປະໃນມື້ອື່ນເນາະ. ຖືວ່າມີຫຼາກຫຼາຍສີສັນ ງານມື້ອື່ນມ່ວນແນ່ນອນເນາະ ໃນການເປີດບ້ານຄ້າຍຄືຕົວເມືອງນ້ອຍໃນຊົນນະບົດ ສຳລັບເມືອງໄຊເຮົາ. ຜູ້ໃດຢາກມາທ່ຽວມາຊົມກໍມາໄດ້ເດີ ທີ່ຕະຫຼາດ ເດີນຕະຫຼາດວັນອາທິດ ແຕ່ລະອາທິດເນາະ. ສຳລັບເມືອງໄຊຂອງພວກເຮົາກໍມີກຸ່ມຊາວນາເນາະ ມັນຈະມີທັງເຂົ້າຫຼາຍປະເພດເນາະ ໃນງານ. ຜູ້ໃດຢາກມາເບິ່ງ ຫຼືວ່າຢາກໄດ້ ເພິ່ນກໍຂາຍເນາະ ຂາຍເນາະ ມາຊື້ໄດ້ເດີເນາະ. ອັນນີ້ແມ່ນລູກຫຼານຂອງເຮົາ ມີທັງເຂົ້າເຈົ້າມະລິເນາະ ແລ້ວກະເຂົ້າຫອມ ອີ່ຫຍັງ ທາດດອກຄຳ ອີ່ຫຍັງຫຼາຍໆຢ່າງເນາະ ມີຫຼາຍປະເພດຢູ່ເນາະ. ຜູ້ໃດສົນໃຈເລື່ອງເຂົ້າກໍມາເບິ່ງມາຊື້ນຳໄດ້ເນາະ ຢູ່ທີ່ບ້ານເມືອງໄຊຂອງເຮົາ ໃນງານເປີດບ້ານຄ້າຍຄົນຕົວເມືອງນ້ອຍໃນຊົນນະບົດຂອງບ້ານເມືອງໄຊເຮົາມື້ອື່ນເດີ. ພິທີຈະໄດ້ເປີດໃນມື້ອື່ນເວລາ 8 ໂມງເນາະ. ປັດຈຸບັນນີ້ແມ່ນຖືວ່າກະກຽມສະຖານທີ່ເນາະ ຖືວ່າຍັງບໍ່ທັນໄດ້ສຳເລັດສົມບູນເນາະ ກໍຍັງຫຼາຍໆຢ່າງ. ມື້ອື່ນແມ່ນສຳເລັດສົມບູນ 100% ເປັນມື້ເປີດງານມື້ອື່ນ. ຢ່າລືມມາຮ່ວມນຳກັນເດີ ຝາກກົດໄລກົດແຊແດ່ເດີເນາະ. ສຳລັບຜູ້ທີ່ເບິ່ງຊົມວິດີໂອນີ້ເນາະ ກໍຢ່າລືມກົດໄລກົດແຊ ຄອມເມັນຫຍັງຕ່າງໆ ໃຫ້ກຳລັງໃຈເນາະ. ຈະເຮັດວິດີໂອລົງໃຫ້ເບິ່ງເລື້ອຍໆເນາະ ໃນແຕ່ລະງານ ແຕ່ລະບ່ອນ ແຕ່ລະຢ່າງເນາະ ຂອງງານບຸນ ຫຼືວ່າງານເປີດບ້ານຈັ່ງຊີ້ແຫຼະເນາະ. ຕອນນີ້ຖືວ່າທີມງານແມ່ບ້ານເພິ່ນເນາະ ງານສິລະປະເພິ່ນກຳລັງກະກຽມເນາະ ກຳລັງຊ້ອມ. ເຖິງຊິບໍ່ໄດ້ມີຄວາມພ້ອມປານໃດ ແຕ່ກະເພິ່ນກະຊ້ອມຈົນກວ່າມື້ອື່ນພຸ້ນແຫຼະ. ນຳໜ້າປະດັງໂດຍແມ່ບ້ານເພິ່ນເນາະ. ເລີ່ມເລີຍຕິແຫຼະ ຍັງບໍ່? ທາງແມ່ບ້ານໝັ້ນໃຈເພິ່ນເນາະ ເປັນຜູ້ນຳໜ້າປະທານຟ້ອນ. ໃຄແນ່ແຕ່ເພິ່ນມີປະສົບການໃນການຟ້ອນເນາະ ນັບແຕ່ງານບຸນກອງເຂົ້າໃຫຍ່ເຮົາພຸ້ນແຫຼະ ເພິ່ນກໍໄດ້ມາຊ້ອມໃໝ່ອີກເທື່ອໜຶ່ງ ເພາະວ່າກໍມີຫຼາຍຜູ້ຫຼາຍຄົນທີ່ມາເພີ່ມເຂົ້າມາ ແລ້ວກະສິລະປະເກົ່າແດ່ເນາະ. ຄືວ່າງານແມ່ນເລີ່ມມີຄວາມພ້ອມໄປນຳເນາະ ມື້ອື່ນແມ່ນເປັນມື້ທີ່ຈະໄດ້ເປີດເປັນຕົວຈິງເນາະ. ຢ່າລືມມາຮ່ວມນຳກັນເດີ. ນ້ອຍເຮົາກໍກຳລັງກຽມຄືກັນເນາະ. ກຳລັງກຽມຈະຟ້ອນຄືກັນ ຫຼານນ້ອຍຂອງເຮົານີ້ກະງາມຫຼາຍເນາະ. ຖືວ່າທຸກພາກສ່ວນມີຄວາມພ້ອມ. ເລີ່ມແລ້ວເນາະ ສຳລັບບົດຟ້ອນ. ບຶງໄຊເຮົາປີນີ້ຄຶກຄື້ນ ແລ້ວກໍມ່ວນຊື່ນຫຼາຍ ແລ້ວກໍມີຫຼາກຫຼາຍກິດຈະກຳເນາະ ບໍ່ວ່າຈະເປັນງານບຸນ ງານເປີດບ້ານ ຄ້າຍຄືຕົວເມືອງໃນຊົນນະບົດ ຫຼືວ່າຫຼາຍໆງານ. ບຶງໄຊຂອງເຮົາປີນີ້ງານເຂົ້າໜັກອີ່ຫຼີເນາະ. ຈະເປັນບ້ານຄ້າຍຄືຕົວເມືອງນ້ອຍໃນຊົນນະບົດເດີ. ຖືວ່າຄົນບ້ານບຶງໄຊບາດນີ້ເປັນຄົນໃນເມືອງແລ້ວເດີ ບໍ່ແມ່ນຄົນບ້ານນອກແລ້ວເນາະ. ແມ່ບ້ານເພິ່ນກະຍິ້ມແຍ້ມແຈ່ມໃສ. ຖືວ່າການຟ້ອນກະບໍ່ທັນໄດ້ເຂົ້າກັນປານໃດເນາະ ເພາະວ່າກຳລັງເລີ່ມ ມື້ອື່ນພຸ້ນແຫຼະເນາະ ມື້ອື່ນພຸ້ນແຫຼະເປັນມື້ທີ່ພ້ອມ. ຕອນນີ້ກະຖືວ່າຍັງບໍ່ທັນໄດ້ມີຄວາມພ້ອມຫຼາຍປານໃດເນາະ ເປັນມື້ຝຶກແອບຊື່ໆເນາະ. ອັນນີ້ຄູຝຶກນີ້ເຮົາກະເປັນຜູ້ຊາຍເນາະ ຄູຝຶກເຮົາກະເປັນຜູ້ຊາຍ ຝຶກຜູ້ຍິງຟ້ອນ. ເລີ່ມງາມແລ້ວເນາະແມ່ບ້ານເນາະ. ມື້ອື່ນກະຊິມີລາງວັນໃຫ້ຢູ່ດອກ ຂະໜົມອົມຈັກກ້ອນສອງກ້ອນ. ເອົາ ກະສຳລັບການຖ່າຍໃນການກະກຽມງານເນາະ ກະຊິໄດ້ຢຸດຕິພຽງສ່ຳນີ້ກ່ອນເນາະ. ຝາກຕິດຕາມ ຝາກກົດໄລກົດແຊໃຫ້ເດີ ຄອມເມັນຫຍັງແດ່ເດີເນາະ. ມື້ອື່ນແມ່ນຈະໄດ້ຮັບຊົມແບບເປັນທາງການເລີຍເນາະ. ຊິໄດ້ຢຸດຕິການຖ່າຍວິດີໂອລົງສ່ຳນີ້ກ່ອນ. ຝາກຕິດຕາມຊ່ອງອາຈານແດ່ເດີເນາະ ເພື່ອຈະໄດ້ມີກຳລັງໃຈໃນການເຮັດວິດີໂອໃໝ່ໆເນາະ ມາໃຫ້ພີ່ນ້ອງຮັບຊົມຮັບຟັງໄປນຳກັນເນາະ. ຫຼັງຈາກເປີດບ້ານມື້ອື່ນເປັນທາງການ ຈະໄດ້ລັ່ນຄ້ອງເກົ້າບາດເນາະ. ຖືວ່າອັນນີ້ແມ່ນການກະກຽມງານຂອງພວກເຮົາກະເລີ່ມມີຄວາມພ້ອມຫຼາຍ. ກະວ່າຊິຈົບພຽງເທົ່ານີ້ເນາະ ແຕ່ກະຍັງສະອອນສິລະປະໜ້ອຍຢູ່ ໃຫ້ທ່ານຜູ້ຊົມທັງຫຼາຍໄດ້ມາເບິ່ງການສະແດງສິລະປະຈາກນັກຮຽນຫຼານນ້ອຍເຮົາເນາະ ໃນການກະກຽມງານມື້ອື່ນເນາະ. ສຳລັບມື້ອື່ນແມ່ນເປັນມື້ທີ່ວ່າສະແດງຕົວຈິງ ມື້ນີ້ເປັນພຽງແຕ່ວ່າອັນນັ້ນການຊ້ອມຊື່ໆເນາະ ແຕ່ກະງົດງາມຫຼາຍ. ສິ່ງທີ່ສຳຄັນກວ່ານັ້ນຄືທ່ານເຈົ້າເມືອງເນາະ.